ໂອ້ຍ ໄປເລີຍ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພູມາບ້ານນາ. ມື້ນີ້ກະຊິໄປຫາແຍ່ໄຂ່ມົດສົ້ມພີ່ນ້ອງເອີຍ, ໄປກັບຈັນດາສອງຄົນ ແລ້ວກະໄປຫາເລາະລັດເສົາເລີຍນະ. ໄປຕິດຕາມຮັບຊົມນຳດຽວ ມັນລະໄດ້ບໍ່ມື້ນີ້ນະ. ສອງແນວໄດ໋ ລັດເສົາແດ່ ຫາເລາະຍິງແດ່ ແລ້ວກະຫາແຍ່ໄຂ່ມົດສົ້ມ. ຈັນດາກໍຍ່າງມາຕາມຫຼັງພຸ້ນແຫຼະພີ່ນ້ອງເອີຍ. ມາ ຂ້ອຍຊິໄປເລາະຫາຍິງນົກຍາງເບິ່ງກ່ອນ ວ່າຈະໄປເບິ່ງບ່ອນອັນ ໂຕທີ່ງູສິງນາເລາະສາບມັນນີ້ນະ. ມື້ນີ້ໄປເບິ່ງກ່ອນ. ຈັນດາເພິ່ນກໍຍ່າງກ່ອນແລ້ວພຸ້ນ. ດຽວນີ້ ໂອ້ຍ ແທບຊິບໍ່ມີເວລາເລີຍພີ່ນ້ອງເອີຍ. ດຽວນີ້ ເດີນນີ້ນະ ມີແຕ່ດອງກັບດອງພີ່ນ້ອງ. ເລ່ນ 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 ເລ່ນແຕ່ຊື່ຍັງພໍໄຄ. ເລ່ນມື້ໜຶ່ງມີສອງຄົນ ສາມສີ່ບ່ອນນີ້ ໂປ້ ເງິນຊອຍນຳກໍບໍ່ມີພີ່ນ້ອງ. ຊອຍດອງນີ້ພະໂດ ຂັ້ນຕ່ຳມັນ 50 ແສນຂຶ້ນໄປພຸ້ນ. ບໍ່ຄືແຕ່ກ່ອນ ແຕ່ກີ້ແຕ່ກ່ອນລະ 10 20 ພັນ ຍັງພໍໄຄ. ນີ້ກໍເລີຍວ່າໄປຫາອາຊີບເສີມແຫຼະ ຫາແຍ່ໄຂ່ມົດສົ້ມແຫຼະບາດນີ້ ເງິນເບິດແຫຼະ. ຖ້າເບິ່ງນີ້ແຫຼະພີ່ນ້ອງເອີຍ ມັນລະໄດ້ບໍ່ ໄປລຸ້ນນຳດຽວນີ້ແຫຼະ ມົດສົ້ມກໍ ນີ້ກຳລັງໄປເດ້. ແຖວນີ້ກໍມີຮັງມົດສົ້ມເນາະ ໄປເອົາກໍໄປເອົາບ່ອນທີ່ຂ້ອຍໄປຫາຍິງນົກພຸ້ນແຫຼະພີ່ນ້ອງເອີຍ. ມົດສົ້ມນະ ຂ້ອຍເຫັນຫຼາຍນະ ສີ່ຫ້າຮັງພຸ້ນ ຮັງເບິ່ງຊ່ວງນີ້ຄືຊິໄຂ່ໂຄໝົດ. ດຸດໆ ໄປດຸດໜ້າແລ້ວເບິ່ງນີ້ ໂອ້. ໂອ້ ແດດເລີຍມື້ນີ້ ຂີ້ງໍເດ້ ຕ່ອຍມົດສົ້ມ. ເລາະລົງມາຮອດທົ່ງເລີຍພີ່ນ້ອງເອີຍ ບາດນີ້. ເພິ່ນຈັນດາເພິ່ນໄປພຸ້ນນະ ວ່າຢ້ານມານຳດຽວແລ້ວ ຢ້ານນົກຍາງເຫັນ. ຜູ້ດຽວຂ້ອຍກໍແນຂໍຈອບໄປໃຫ້ຈັນດາລັດພຸ້ນແຫຼະ ຍ່າງຊື້ພຸ້ນ ໄປພຸ້ນ. ຂ້ອຍຊິເລາະໄປເບິ່ງມັນຜາຍນີ້ນະພີ່ນ້ອງເອີຍ ເພາະວ່າຂ້ອຍມາສຸດນະເຫັນເດ້ ຢູ່ຜາຍນີ້ກະນົກຍາງ ນົກຍາງຊາດນ້ອຍນະ ໃຫ້ແມ່ນຊາດໃຫຍ່ນະ ຊາດໃຫຍ່ລະເຮົາຫຼຽວເຫັນງ່າຍ ມັນຂາວເບິດເລີຍກວ່າມື້ນີ້. ແຕ່ຊາດນ້ອຍນີ້ລະ ເຮົາສັງເກດບໍ່ເຫັນ ມັນອອກສີເທົາໆແດ່ພີ່ນ້ອງເອີຍ. ໄປພີ່ນ້ອງເອີຍ ຖ້າເບິ່ງນຳດຽວແຫຼະ ມີໄດ້ຢ່າງໜຶ່ງກໍຕ້ອງໄດ້ຢ່າງໜຶ່ງນະ ມື້ນີ້ນະ. ມົດສົ້ມຈະເຫັນຢູ່ແລ້ວກໍມີ ແຕ່ວ່ານົກນີ້ເຊີຍັງເຄິ່ງຂອງເຄິ່ງຢູ່ ມີລອຍນະ. ມາຮອດແລ້ວນະ ບ່ອນທີ່ເຮົາເຫັນຮັງມົດສົ້ມນັ້ນນະພີ່ນ້ອງເອີຍ. ຖ້າຈັນດາຢູ່ນະ ເພິ່ນຍ່າງຕາມຫຼັງມາຢູ່. ເສຍດາຍແຕ່ມີໄມ້ສັງໄພເທົ່ານັ້ນແຫຼະ. ທາງເທິງນີ້ກໍມີນະ ຮັງມົດສົ້ມ ແຕ່ວ່າຂ້ອຍຫາເລາະຂຶ້ນກ່ອນ. ແຖວນີ້ລະຮັງມົດສົ້ມຫຼາຍພີ່ນ້ອງເອີຍ ແຖວເນີນນັ້ນນະ ແຖວເນີນນະ ຮັງບັກໃຫຍ່ເລີຍ. ໂອ້ ນົກຕີວິວຮ້ອງເລີຍ ແຕ່ວ່າມັນຢູ່ສູງນະ ນົກມັນຮ້ອງປິວ ປິວ ປິວນະ. ກົງໄມ້ແຄນນີ້ ມີຈັກຮັງເນາະ. ຂໍຄວາມນຳໄດ້ນີ້. ນີ້ ມາຮອດແລ້ວພີ່ນ້ອງເອີຍ ເພິ່ນຈັນດາຂຶ້ນໄປຫັ້ນ ຢ່າຫັ້ນງ່າຍໃຫຍ່ຫຼາຍເດ້ ເຂົາຫາຍເດ້. ນັກອາຊີບຂຶ້ນໃໝ່ມານຳ ບໍ່ຕ້ອງຢ້ານ. ມັນບໍ່ໄດ້ສູງເດ້ ງານນັ້ນແລ້ວ. ນີ້ພີ່ນ້ອງເອີຍ ນີ້ນາໂຕນີ້ນະ ຫຍັບເອົາມານີ້ແລ້ວກໍບັກນີ້ ບັກເຮີມາຄ່ອຍອັນນັ້ນລົງມາເດ້. ເອົາພາມີເຫົ່ານີ້ໂລດມາກະ ແຍ່ເອົາເປັນແນວເລີຍ ຊ່ຳນີ້ເຊີ ຊ່ຳນີ້ກໍຈະແຍ່ເອົາ ພໍ ໂອເຄ ພໍ ຢ່າໃຫ້ມັນຫາດໄດ໋ ບໍ່ ພໍແລ້ວ ມາລຸ້ນນຳເດີພີ່ນ້ອງ ວ່າລະໄກ່ໂຄບໍ່ ໄປເບິ່ງເຊີຈັກ ຍັງມີຊົງນະ. ມາຈິດບັດນີ້ພີ່ນ້ອງເອີຍ ໄຂ່ໂຄບໍ່ນະ ຫາໄຂ່ໂຄໄດ້ໃດ ໂອ້ຍ ເອົາກະຕ່າໂຕ່ງເອົາ ໂອ້ຍ ອັນນີ້ເລີຍພີ່ນ້ອງເອີຍ ເວົ້າອີກທີເອົາດີກວ່າ. ເຮັດອັນນີ້ເລີຍບໍ່? ກະຕ່າປະນ້ອຍໂພດ. ໂອ້ຍ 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 ເອົາພາກວະ ນະ ພານະ ເພີເວົ້າ ມີໄຂ່ໂຄນະຄັບ ມັນໄຂ່ວິໄລ ເປັນປະໂຄ ໄປ ອອກມານີ້ ຢ້ານໄຂ່ມັນແຕກ ເອົາອັນນັ້ນອອກໝົດນະ ໄຂ່ບໍ່ນີ້ ໂອ້ ໄຂ່ໂຄເດ້ພີ່ນ້ອງເອີຍນີ້ ປາໂຕ ຮັງໜຶ່ງໄດ້ນີ້ ນີ້ ໂອ້ ມາຖືຮັງແລກກະໄຂ່ໂຄເລີຍພີ່ນ້ອງເອີຍ. ຂະໜາດ ນີ້ ມີແຕ່ຮັງປາຊ່ອນທັງໝົດແຖວນີ້ນະພີ່ນ້ອງເອີຍ ຫຼາຍຂະໜາດ ຢາກໄດ້ໄມ້ຊ່າງໄຜ່ນີ້ ໄມ້ຊ່າງໄຜ່ມາແຍ່ເອົາ ສະບາຍ ຫາໄມ້ຊ່າງໄຜ່ ຫາຂໍໄມ້ຊ່າງໄຜ່ກ່ອນ ແຕ່ຮັງໂຕນີ້ນະ ມັນຫົກລະນະ ຮັງບັກໃຫຍ່ໜຶ່ງ ອັນນີ້ກະໜ້າຈະໄຂ່ໂຄແລ້ວນະກະ ແຕ່ວ່າຖ້າເບິ່ງແລ້ວ ຊຸມເຮົາຊິເອົາໄດ້ຫຼືບໍ່ໄດ໋ ຍັງບໍ່ຮູ້ນະ. ບາງທີກໍຫາຄວາມພະຍາຍາມແລ້ວ ເຫັນຮັງໃຫຍ່ຊ່ຳນີ້ແຫຼະ ແຕ່ວ່າມັນຫົກນ້ຳກະຊະນະພີ່ນ້ອງເອີຍ ອຸກອັ່ງນຳນ້ຳກະຊະແຫຼະ ຄັນມີເປັນນ້ຳນີ້ ໂອ້ຍ ສະບາຍຊິວໆ. ຫາໄວ້ກ່ອນ ມາຊົມ ຮັງມາຊົມນະ. ນີ້ຮັງນີ້ຮັງໜຶ່ງພີ່ນ້ອງ. ຮັງໃຫຍ່ເຕີບໃດ໋ ຈັນດາເພິ່ນເຮັດເວະແລ້ວພຸ້ນພີ່ນ້ອງເອີຍ ລອຍນ້ຳແລ້ວຮັງມາຊົມພຸ້ນ ໂອ້ໂຫ ໂອ້ ມີແມ່ເປ້ງໄດ໋ ເອົາລູກໄມ້ໄວ້ ເອົາອັນນັ້ນມາ ມາໂຕ່ງ ໝຸນມາລະ ເຊັດ ຢ່າແຕະໄດ໋ ອືຫື ແຕະບໍ່ລະ ເຊັດ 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 ພີ່ນ້ອງ ໂຕ ເບິ່ງນະພີ່ນ້ອງເອີຍ ເຕັມກະຍັງເລີຍ. ສະເຫຼົ້າບາດນີ້ ນີ້ແມ່ນອີ່ແພເອົາພາແທງນະ ໄດ້ມາແລ້ວພີ່ນ້ອງ ໂຕ ເລີ່ມແມ່ເປ້ງທັງໝົດບໍ່? ອາໂກດແມ່ເປ້ງ ນີ້ມີໄຂ່ເລີຍພີ່ນ້ອງເອີຍ ມີແຕ່ແມ່ເປ້ງນະ ເອີຍ ຊຸມຄົບ ແມ່ຫຼາຍຂະໜາດໂລດຮັງນີ້ ຮັງແມ່ເປ້ງເອີຍ. ເອົາໂຕນີ້ໃຫ້ມັນລອດກ່ອນນະ ເອົາໂຕນີ້ໃຫ້ມັນລອດກ່ອນນະ ຖິ້ມລົງໂລດ ເອີ ໝຸນໝົດ ນີ້ ເອົາ ໂອ້ ເນາະ ໂຕ ສ່ວນຫຼາຍມີແຕ່ແມ່ເປ້ງພີ່ນ້ອງເອີຍ ແມ່ເປ້ງມັນທ້ອງຫຼາຍ ແມ່ເປັງມັນລາມໆຢູ່ພີ່ນ້ອງນະ ມີແຕ່ແມ່ເປັງທັງໝົດນະ ຊຸດນີ້ນະ. ໂອ້ໂກຍ ມີໄຂ່ເລີຍ ໄຂ່ໜ້ອຍດຽວໜຶ່ງນະ ໄຂ່ກໍຢູ່ແຖວບໍ່ຕອງນັ້ນນີ້. ເອົາແມ່ເປັງມັນທ້ອງຫຼາຍ ແມ່ເປັງນະ ສ່ວນຫຼາຍມັນຈະໄຕ່ຂຶ້ນພີ່ນ້ອງເອີຍ. ໄປ ບາດນີ້ໄປຕໍ່ ໜັກຂຶ້ນເຮົາ ມີແຕ່ຜູ້ຊົມທັງໝົດ ໂດດລົງແຕ່ກົກໄມ້ຍ່າງ. ທາງນີ້ກໍແຍ່ແລ້ວແຫຼະພີ່ນ້ອງເອີຍ ໄດ້ຫຼາຍເຕີບໄດ໋. ເຂົາຊາຍຢູ່ຕົວນີ້ແຫຼະ ຈະດາເພິ່ນກໍແມ່ນມາມົງແຫຼະ ມາກິນສົ້ມ ມົງນ້ອຍພີ່ນ້ອງເອີຍ ຕົ້ມແຊບເລີຍນີ້ນະ. ຕົ້ມກິນແຊບເລີຍນີ້ນະ ຮັງຂ້ອຍແຍ່ກິນນີ້ນະ ໄດ້ຫຼາຍເຕີບ. ຊິຫາເລາະຍິງນົກຍາງແລ້ວບາດນີ້ ໄປເອົາຮັງຕົວນັ້ນແລ້ວກະ ຕ່ອຍມານີ້ກະໄດ້ຫຼາຍເຕີບເລີຍພີ່ນ້ອງເອີຍ ໄກສົມພໍສົມຄວນແລ້ວໄດ໋. ມາຮອດບ່ອນກົກມະມົງ ຕົວທີ່ຂ້ອຍອັນວ່າມີຮັງປະສົມໃຫຍ່ນະ ທຳອິດວ່າມັນມີຮັງໜຶ່ງ ແທ້ຈິງຈະມີສອງ ນີ້ ໄດ້ຫຼາຍເຕີບໄດ໋ພີ່ນ້ອງເອີຍ. ມາໂຕ ໜັກຄຶກໆແລ້ວບາດນີ້ເຊີ ນີ້. ດຽວຊິປືດໃຫ້ເບິ່ງນີ້ພີ່ນ້ອງນີ້ ໄຂ່ໂຄທັງໝົດໃນວັນນີ້ໄດ໋ນີ້ ນີ້ ໄຂ່ໂຄທັງໝົດນະ. ໂອ້ ໄດ້ຫຼາຍເຕີບເລີຍພີ່ນ້ອງເອີຍ ໄດ້ຂາຍຍ້ອນແຫຼະ ແບບນີ້ເຊີ ໄດ້ກິນແດ່ ໄດ້ຂາຍແດ່ເລີຍ. ໄປ ວັນນີ້ໄປຫາຕໍ່ ຫາແຖວເນີນະ ແລ້ວກໍເລາະເມີແລ້ວບາດນີ້ກໍ ຈັນດາເມີກ່ອນນະ ຂ້ອຍກໍຫາເລາະຍິງນົກເມີພ້ອມຂ້ອຍ. ຫາແຖວນີ້ກ່ອນແຫຼະພີ່ນ້ອງເອີຍ ເພາະວ່າມັນແຄມນ້ຳແຖວນີ້ນະ ມັນເປັນຕາມີ ໂຕເລີແຄມນ້ຳລະໄດ້ເດ້ພີ່ນ້ອງເອີຍ ໄຕ່ໂຄ. ແຈ່ມພີ່ນ້ອງ ມາແລ້ວຕົວໜຶ່ງ. ໂອ້ ນະ ໂຫນຄຸເຍີຍ ນົກຍ່າງຂາວພີ່ນ້ອງ ມາແລ້ວນະ. ນ້ອງ ມາແລ້ວໄດ໋ ຕົວໃຫຍ່ເລີຍ. ທະລຸດິ. ມາແລ້ວ ໄປ ບາດນີ້ພີ່ນ້ອງ ເລາະມືກ່ອນ ຫາຍິງເລາະມືນະບາດນີ້. ໄດ້ລະຕົວໜຶ່ງນະ ນົກກະຍ່າງນີ້ກະ ມາແລ້ວ ນຶກວ່າວິມານໄດ້ມື້ນີ້ ຍິງຊຸດກ່ອນນະ ບໍ່ໄດ້ພີ່ນ້ອງເອີຍ. ມີເຮົາມືທອງ ແມ່ນມີເຮົາມືທອງນະ ແກັບມີແຕ່ ຊັ້ນກະໄດ້ຕັ້ງແຕ່ຢູ່ພຸ້ນແຫຼະ. ໄດ້ຕົວທີສອງໄດ້ຕົວນີ້ ແຕ່ວ່າພັດມັນມີເຮົາມືທອງນະ ແກັບມີແຕ່ນະຕົວນັ້ນ ເລີຍມາເຮົາຕົວນີ້ ກະໄດ້ແຫຼະ ກະຍັງຄວ້າວ່າບໍ່ໄດ້ພີ່ນ້ອງເອີຍ. ເມືອກິວມາຊົມແລ້ວບາດນີ້ ຈັນດາເຮີເມືອກ່ອນພຸ້ນ. ຂ້ອຍບອກເພິ່ນວ່າເມືອກ່ອນແລ້ວເດີ ຫາຍິງນົກເລາະມືຂ້ອຍວ່າ ຫາແນວກິນມາຊົມ. ເພິ່ນເວົ້າ ທຳອິດເພິ່ນບໍ່ໄດ້ ເພິ່ນວ່າ ໂອ້ຍ ບໍ່ໄດ້ຂາຍແລ້ວມາຊົມ ໄດ້ກິນແລ້ວ. ວັນນີ້ ໂອ້ ໄດ້ຫຼາຍເຕີບ ມາຊົມກະໄດ້ຂາຍແລ້ວເພິ່ນບາດນີ້ ເພິ່ນຈະໄດ້ເງິນເດ້ພີ່ນ້ອງເອີຍ. ຂ້ອຍຊວນເພິ່ນໄປ ຂ້ອຍກະໝົດລະເງິນຊອຍດອງເຂົາ. ມາ ໂຕທີສອງພີ່ນ້ອງ ມີທັນໄດ້ຕາຍນະ ຜູ້ ຈັກຖືກເຊີນະ. ຢ້ຽມ ໂຕທີສອງ ມັນຢູ່ສອງໂຕນະ ແຕ່ວ່າໂຕນີ້ມັນຢູ່ເຄີ. ແຈ່ມພີ່ນ້ອງ ຈັດໄປສອງແຕ້ມມື້ນີ້. ມີທັນໄດ້ຕາຍໄດ໋ນີ້ ມີຂອນນີ້ໄດ໋ ສອງແຕ້ມແລ້ວມື້ນີ້. ນີ້ໂຕໜຶ່ງຢູ່ໃນຖົງ ລູກປືນໝົດກ່ອນພີ່ນ້ອງເອີຍ. ເມີບັດນີ້ພີ່ນ້ອງເອີຍ ອັນນີ້ຄືເຄີຍຈະຮອດບ້ານແລ້ວນີ້ ນີ້ ຈັດໄປສອງແຕ້ມມື້ນີ້ ແຈ່ມແລ້ວ ນຶກວ່າຊິໄດ້ໄດ໋ມື້ນີ້ ກະເປັນໃຈຢູ່. ເຄີຍຈະຮອດບ້ານແລ້ວບາດນີ້ພີ່ນ້ອງເອີຍ ເຂົ້າກໍເຍອະພີ່ນ້ອງເອີຍ. ມາເທີເລີຍພີ່ນ້ອງເອີຍ. ສາວໄທນ້ອຍຢາກນອນແລ້ວຢູ່. ນີ້ນ້ອງ ສອງໂຕນະ ໄປມື້ນີ້ກໍຖືວ່າຄຸ້ມແນ່. ໝົດຊົມກໍຈັກຢູ່ເສລີດອກ ໂອ້ ຢູ່ແຕ່ຈີລາງໝົດຊົມກະ ຫຼັບແລ້ວສາວໄທນ້ອຍກະ. ລົງໄປກ່ຽວຊົມກ່ອນພີ່ນ້ອງເອີຍ. ນີ້ ປາດໂທ້ ເລີກເອົາໝົດແລ້ວບໍ່ ໃບຕອງນີ້ ຍັງເຫຼືອແຕ່ໄຂ່ມັນໂລນໆ ເຄິ່ງກະຍັງ. ໂທ້ ຄົນຂີ້ກະຍັງ ນີ້ແມ່ນເຄິ່ງກະຍັງເນາະພີ່ນ້ອງເອີຍ ເວົ້າຄືຊື່ໆດອກ. ໂອ້ຍ ໄປເຮັດຮັງໃໝ່ແຫຼະ ແມ່ເປັງມັນນີ້ ຫາມໄຂ່ໄປໝົດແລ້ວພີ່ນ້ອງນີ້. ແມ່ເປັງມັນໄປໝົດແລ້ວພີ່ນ້ອງເອີຍ. ເຈັບເດ້. ສ່ວນຫຼາຍມີແຕ່ແມ່ເປັງມັນນະ ສ່ວນຫຼາຍນະ. ໄດ້ຂາຍຊົມເຈີຈັນດາແລ້ວບັດນີ້. ກຳລັງກ່ຽວຢູ່ເດີພີ່ນ້ອງເອີຍ. ແມ່ເປັງມັນເລີກອອກພີ່ນ້ອງນີ້ ເລາະເສື້ອກະໂບຍນີ້ໄວ້ ຈຸໄປໂຄກິນແຊບໄດ໋. ເຂົາວ່າເລື່ອງຂາຍ ເຂົາບໍ່ຢາກເອົາ ເຂົາເປະ ແມ່ເປັງມັນ ເຂົາເອົາແຕ່ໄຂ່ມັນ. ວັກແມ່ເປັງມັນພີ່ນ້ອງ ຍັງເກັບບໍ່ທັນໄດ້ໝົດສ່ຳໃດນະ. ໄປ ຂຶ້ນໄປເລີະຢູ່ເທິງເຮືອນພຸ້ນນະ. ເຢີະເຂົ້າແຫ້ງແລ້ວນີ້ກະ 12 ໂມງ ບ່າຍໂມງແລ້ວບໍ່. ຂາວຈ້ວະໂລດ ມາຊົມ. ເບີໄມ້ເນາະ ນີ້ ມາເບິ່ງວ່າລະໄດ້ຫຼາຍຊ່ຳເລີ. ນີ້ພີ່ນ້ອງເອີຍ ພໍດີໄດ້ຖ້ວຍໃຫຍ່ນີ້ແຫຼະເຕັມ ແຕ່ວ່າບໍ່ໄດ້ຂາຍເດ້ ແບ່ງໃຫ້ເຂົາປາເດ້ ປາການະ ແບ່ງເຂົາຖ້ວຍໜຶ່ງ ຖ້ວຍຫ້າມ. ຈະໄດ້ເພິ່ນວ່າຈະຂາຍ ເອົາເງິນໃຫ້ເພິ່ນໄປເດ້. ກ້ອຍໄຂ່ໝູສົ້ມ ແຈ່ວກໍເອົາແຈ່ວແຖວນີ້ໂລດ. ຢາກໃຫ້ເຂົ້າແຫ້ງ. ແຊບໜ້ອຍ ແຊບໜ້ອຍ ແຊບຫຼາຍ ແຊບຫຼາຍ ອັນນີ້ ຈົນ ດຽວມັນມີກືນເຊີ ເອີນຳ. ພໍແລ້ວ. ໃສ່ຫຼາຍໆ ເຂົ້າໃໝ່ ໃສ່ໝົດນີ້ໂລດ. ນີ້ ຫອມໂທນເຂົ້າໃໝ່ ຈັ່ງໃດມັນໃຫ້ມັນ ຊິມເບິ່ງກ່ອນ. ມາພີ່ນ້ອງເອີຍ ເຮັດແບບລັດ ເຢາະເຂົ້າແຫ້ງ. ມາ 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 ພີ່ນ້ອງເອີຍ ລືມໂຊນແລ້ວ ເຢາະເຂົ້າແຫ້ງ ຈົນລືມໂຊນພໍ່ແມ່ພີ່ນ້ອງ. ມາ ກິນກ້ອຍໄຂ່ມົດແດງ ໄຂ່ມົດສົ້ມ ໄຂ່ໂຄ. ຕົ້ນ ກິນເຂົ້າໄປເລີຍກໍແລ້ວແລ້ວພີ່ນ້ອງເອີຍ ບັດນີ້ ແມ່ດາວັນເພິ່ນເຮັດອັນນະ ໂຄນົກໄວ້. ເຈົ້າກໍຖ່າຍມາແຕ່ ສອງໂຕ ໂຄແນວດຽວເບິດບໍ່? ໂຄແນວດຽວ. ໂຄມັນນະ ຄືວ່າແຊບອີ່ຫຼີພີ່ນ້ອງເອີຍ ໄດ້ໂຕນະ ມັນ ໜູຍ່າງ ຍອມຮັບວ່າມັນຍາມນີ້. ມັນໝົດກ່ອນໂລດມື້ນະ ໄດ້ໂຕດຽວເດ້ ມື້ນີ້ໄດ້ສອງ ເອົາເບິ່ງບາດນີ້ ສາວຜູ້ໄທນ້ອຍເພິ່ນຊິກິນບາດນີ້. ໂອເຄ ແລະ ຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລ້ວກະຮັບຊົມ. ດຽວພົບພໍ້ກັນໃໝ່ໃນຄລິບໜ້າ.